ສຸກສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງສູ່ໝ່ອງສູ່ບ່ອນສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງສະໂບ Channel. ມື້ນີ້ກໍຊິມາເວົ້າເລື່ອງທາງພີ່ນ້ອງເອີຍ, ຊິມາເວົ້າເລື່ອງທາງເນາະ. ສະໂບກໍຫາກໍມາແຕ່ຕະຫຼາດ. ເມື່ອຍພີ່ນ້ອງເອີຍ. ມາເວົ້າເລື່ອງທາງພີ່ນ້ອງ, ທາງໄປນາສະໂບຫັ້ນແຫຼະເນາະ. ກໍຄືນ້ຳຝາຍປະທານປີນີ້ກໍຄືມັນຫຼາຍ ແລ້ວກໍຝົນມັນດີພີ່ນ້ອງເອີຍ. ເລື່ອງຂອງເລື່ອງ ຝົນມັນດີ ແລ້ວຝົນມັນກໍຕົກຕະຫຼອດປີພີ່ນ້ອງ. ເຮົາກໍ ຝົນເຮົາກໍຢຸດປະມານພໍທິດຢູ່ບໍ່ ນີ້ເຂົາເຈົ້າກໍ ເຮົາກໍອັດຝາຍປະທານ ແລະ ທີນີ້ລະມັນເຮັດໃຫ້ມັນເຊາະທາງອອກນາສະໂບໃນນ້ຳຫ້ວຍນີ້ ໃຫ້ມັນເລິກ ມັນເລິກແລ້ວມັນກະ ຄັນເອົາລົດໄຖໄປນີ້ ນ້ຳນີ້ຈົນຢາກຖ້ວມມາ ຖ້ວມທໍ່ຄວັນລົດໄຖພຸ້ນໃດ໋ພີ່ນ້ອງ, ຢາກຖ້ວມຫົວລົດ ຖ້ວມຫົວລົດໄຖວ່າຊະ, ຍັງໜ້ອຍໜຶ່ງຊິຖ້ວມທໍ່ຄວັນມັນນະພີ່ນ້ອງ ຕອນນີ້. ແລະ ສະໂບນີ້ແກ່ສີເຂົ້າ ສີເຂົ້າແລ້ວ ແລະ ສະໂບນີ້ເອົາເຂົ້າມາ ແກ່ເຂົ້າມາບ້ານບໍ່ໄດ້ ເພາະວ່າມັນ ເນື່ອງຈາກວ່ານ້ຳມັນເລິກ ແລ້ວກະຫົນທາງມັນກະເພຫຼາຍເນາະພີ່ນ້ອງ. ແລະ ທີນີ້ບາງຄົນກະຕັດສິນໃຈໄປທ່ຽວພຸ້ນ ໂຄ້ງຂຶ້ນບ້ານໜອງຫອຍປັງ ຂຶ້ນບ້ານນາມົງນ້ອຍ ໂຄ້ງຂຶ້ນ ສັດຂຶ້ນທາງພຸ້ນ ບ້ານໜອງແຕ້ ຈັ່ງໂງ່ລົງມາສີສະຫວ່າງ. ແລະ ບາດນີ້ສະໂບນີ້ວ່າ ມັນບໍ່ໄດ້ແຫຼະ ມັນຊິໃຫ້ເຮົາລຳບາກໂຄ້ງໂງ່ປານນັ້ນເນາະພີ່ນ້ອງ. ເພາະວ່າສະໂບນີ້ກະເປັນປະຊາຊົນຄົນໜຶ່ງຢູ່ນຳບ້ານສີສະຫວ່າງ, ຄັນຊິສ້ອມກະຢ້ານຄົນມັນເຮັດບໍ່ໄດ້ ບໍ່ພຽງພໍ, ຄົນທີ່ອາໄສທາງນາທາງພຸ້ນກໍຈັກຊິເຮັດນຳກັນສ່ຳໃດຫັ້ນນະພີ່ນ້ອງ. ເຮົານັ້ນລອຍຢູ່ ແຕ່ໝູ່ນະຊິລອຍນຳເຮົາບໍ່ຫັ້ນນະ. ສະໂບກໍເລີຍມາຄິດວ່າຊິເຮັດແນວໃດເດ ຊິຫາວິທີແນວໃດເດ. ແຕ່ລະຄົນເຂົາກະບໍ່ມີຄວາມສາມາດມາເວົ້ານຳພໍ່ບ້ານຕາແສງດອກ ເພາະວ່າເຂົາບໍ່ຄ່ອຍໄດ້ເຮັດວຽກນຳ ຮ່ວມກັນກັບຜູ້ໃຫຍ່ບ້ານປານໃດເນາະ. ແຕ່ສ່ວນສະໂບນີ້ຄືຢູ່ໃນບ້ານນີ້ກໍຄືສະໂບເປັນຫົວໜ້າເພດຍິງຂອງບ້ານສີສະຫວ່າງເນາະ ທີ່ເຮັດວຽກນຳ ຊ່ວຍເຫຼືອເລື່ອງບ້ານເມືອງ ຊ່ວຍເຫຼືອພໍ່ບ້ານຕາແສງເນາະ ຍາມເປັນວຽກເປັນງານ. ແລະ ສະໂບກໍເລີຍມາຄິດວ່າ ຄັນສະໂບບໍ່ເວົ້າ ກໍຄືຊິບໍ່ມີຜູ້ໃດກ້າເວົ້າເນາະ. ຜູ້ໃດກໍບໍ່ກ້າເວົ້າແຫຼະ. ສະໂບກໍເລີຍຕັດສິນໃຈມາຫາທ່ານກອງມະນີ ແລ້ວກໍທ່ານລຳເງິນ ທ່ານວິລັດເນາະ ຜູ້ເຂົາເຈົ້າໃນຫຼັກໆໃນບ້ານສີສະຫວ່າງເນາະພີ່ນ້ອງ. ແລ້ວກໍໄດ້ປະຊຸມ ແລະ ເວົ້າກັນເນາະ. ເວົ້າກັນແລ້ວກະ ເພິ່ນກະໄດ້ຕົກລົງເຫັນດີວ່າ ຄັນມັນຈຳເປັນປານນັ້ນ ລູກຫຼານເປັນຈຳນັ້ນ ເປັນເດືອດຮ້ອນກະບໍ່ໄດ້ແຫຼະ ເພິ່ນກະວ່າ ເຮົາຕ້ອງຊ່ວຍແຫຼະ ຊ່ວຍລູກບ້ານລູກເມືອງແຫຼະ ຄັນບໍ່ຊ່ວຍນະ ເຮັດແນວໃດ ຊິທ່ຽວຊິໄປຊິມາໄດ້ ກະເພິ່ນກະ ຕົນສົງສານສະໂບເນາະ ທີ່ໄດ້ຮັບຜົນກະທົບ ແລະກະເດືອດຮ້ອນໃນເທື່ອນີ້. ເພິ່ນກໍເລີຍຕັດສິນໃຈວ່າ ເປັນແນວໃດກໍເປັນ ຊ່ອຍແນວໃດກໍຊ່ອຍ ຕ້ອງຊ່ອຍກັນ ຍາມມັນຈຳເປັນ ຍາມມັນຄຸມຄ່າ ຍາມມັນເດືອດຮ້ອນມາ ເພິ່ນກະເຕັມທີ່ ເພິ່ນກະພໍດີ ຜູ້ໃຫຍ່ບ້ານ ແລ້ວກະທ່ານວິລັດນັ້ນແຫຼະ ແລ້ວກະທ່ານລຳເງິນ ທ່ານກອງມະນີເປັນຜູ້ວ່າໄປຊະວ່າຊະ ແນວໂຮມກັບຜູ້ໃຫຍ່ບ້ານ ຜູ້ໃຫຍ່ແດ່ວ່າຊະ ໃຫ້ໄປພົວພັນເອົາລົດແທັກເຕີ ລົດແທັກເຕີ ລົດໄຖໃຫຍ່ ເຂົາເຈົ້າມາເຮັດ ເພາະວ່າຊິອາໄສຄົນນີ້ຄືຊິບໍ່ໄດ້ແຫຼະ ເບິ່ງທາງນີ້ເນາະ ແຕ່ຄົນນີ້ກໍຊິເອົາໄປເປັນລູກມື ຊ່ອຍໃນອີກສ່ວນໜຶ່ງ ຕັດໄມ້ຕັດຕອກລົງໄປບໍ່ ຫຼືວ່າເຮັດຫຍັງແບບນີ້ເນາະພີ່ນ້ອງ. ສ່ວນລົດນີ້ເຮົາກໍຊິເອົາໄປບຸກເບີກໃນລະຫວ່າງສ້ອມແປງທາງ. ລະບາດນີ້ທ່ານລຳເງິນກັບທ່ານວິລັດນີ້ພາກັນໄປສອງຄົນ ໄປຕິດຕໍ່ເອົາລົດ ລົດຢູ່ບ້ານໜອງແຕ້ ລົດໄຖໃຫຍ່ ລົດແທັກເຕີເຂົາເຈົ້າຫັ້ນແຫຼະພີ່ນ້ອງ. ໄປແລ້ວວ່າ ຄິດວ່າຊິຫາເຂົາເຈົ້າວ່າໃຫ້ຈັກພັນສອງພັນ ເຂົາເຈົ້າຊິບໍ່ມາເຮັດໃຫ້ບໍ່? ຄວາມຄິດຂອງແນວໂຮມກັບຜູ້ໃຫຍ່ບ້ານເນາະ. ບາດນີ້ພໍໄປແລ້ວ ເຈົ້າຂອງລົດເຂົາເຈົ້າລະມາເບິ່ງຕົວຈິງ ໃນລະຫວ່າງຊິແປງທາງຫ້ວຍ ເຂົາເຈົ້າມາເບິ່ງຕົວຈິງແລ້ວ ເຂົາເຈົ້ານີ້ຢາກໄດ້ 4,000 ບາດ. ບາດ ປ້າ ສາວໂບກໍວ່າມັນຄືແພງແທ້ເດ. ກໍສົງສານບ້ານເມືອງນຳເນາະພີ່ນ້ອງ ທີ່ມາຫຍຸ້ງຍາກນຳສາວໂບເນາະ. ສາວໂບກໍຮູ້ສຶກສົງສານເພິ່ນເດີພີ່ນ້ອງ ເພາະວ່າມັນໃຊ້ເງິນຫຼາຍ. ແລະບາດນີ້ແຫຼະ ແນວໂຮມກັບພໍ່ບ້ານລະວ່າ ໃຫ້ນາພາກຫ້ວຍທາງສາວໂບນະເກັບກັນຄົນລະ 200 200 ໄດ້ເທົ່າໃດເທົ່າໃດ ແລ້ວເອົາມາໂຮມກັນວ່າມັນຊິໄດ້ເທົ່າໃດ. ແຕ່ວ່າສາວໂບກໍຊິບໍ່ບັງຄັບດອກ ໃຜຊິອອກນຳຫຼືບໍ່ອອກນຳ ກໍສາວໂບກໍຊິບໍ່ບັງຄັບ ສາວໂບຊິເອົາຕາມຄວາມສະໝັກໃຈ ໃຜໃຫ້ກໍເອົາ ໃຜບໍ່ໃຫ້ກໍຢ່າເນາະ. ແລະເອົາມາໂຮມກັນ ລະວ່າຄັນມັນບໍ່ພໍເທົ່າໃດ ແລະແນວໂຮມກັບຜູ້ໃຫຍ່ບ້ານນີ້ແຫຼະ ກັບທ່ານກອງມະນີນີ້ໄດ້ເວົ້າກັນວ່າ ຊິເອົາເງິນລວມວ່າຊະ ເງິນລວມທີ່ເພິ່ນເກັບໄວ້ໃຊ້ເວລາຈຳເປັນໃນໝູ່ບ້ານນີ້ພີ່ນ້ອງ ເງິນລວມນີ້ອອກມາຊ່ອຍວ່າຊັ້ນນະ. ສົມມຸດວ່າມັນບໍ່ພໍເທົ່າໃດແລ້ວ ເພິ່ນຊິເອົາເງິນລວມໃນບ້ານນີ້ເອົາອອກມາຊ່ອຍ. ແຕ່ວ່າກໍຈັກຊິເຮັດແນວໃດ ມັນຈຳເປັນເນາະພີ່ນ້ອງເນາະ ມັນຈຳເປັນອີ່ຫຼີອີ່ຫຼໍ ສາວໂບກໍບໍ່ຈັກແນວຊິເວົ້າ. ແຕ່ກໍດີໃຈທີ່ເຮົາເຫັນເວລາເຮົາລຳບາກ ເວລາສາວໂບລຳບາກຈັ່ງຊີ້ ກໍດີໃຈ ແລ່ນຫາບ້ານຫາເມືອງ ຫາເຖົ້າຫາແກ່ ຫາພໍ່ບ້ານຕາແສງ ເພິ່ນກໍບໍ່ຖິ້ມບໍ່ປະສາວໂບເນາະ. ເພິ່ນເຫັນວ່າເຮົາເດືອດຮ້ອນ ເວົ້າແລ້ວປຶບປັບປຶບປັບ ເພິ່ນກໍພາກັນໄປໂລດພີ່ນ້ອງເອີຍ. ສາວໂບດີໃຈໃນສ່ວນນີ້ ແລ້ວກໍຂໍຂອບອົກຂອບໃຈນຳຜູ້ໃຫຍ່ບ້ານ ແລະ ແນວໂຮມເນາະ ກໍຄືທ່ານລຳເງິນ ແລ້ວກໍທ່ານວິລັດ ແລ້ວກໍທ່ານກອງມະນີ ເພິ່ນກໍບໍ່ໄດ້ແນ່ນິ່ງນອນໃຈ ເພິ່ນກໍເວົ້າກັນແລ້ວປຶບປັບກໍແຕ່ງກັນໄປຕອນນັ້ນເລີຍພີ່ນ້ອງເອີຍ. ສາວໂບກໍຊົມເຊີຍ ຊົມເຊີຍ ກໍດີໃຈທີ່ເພິ່ນບໍ່ບ່າຍບ່ຽງ ເພິ່ນບໍ່ໄດ້ປະຕິເສດການຊ່ວຍເຫຼືອເນາະ ກໍດີອົກດີໃຈ. ແຕ່ວ່າສາວໂບກໍແນວໃດກໍຢ່າຖິ້ມຢ່າປະສາວໂບເດີພີ່ນ້ອງເດີ. ກໍວອນຜູ້ໃຫຍ່ໃຈດີເນາະ ຢ່າລືມຊ່ວຍເຫຼືອສາວໂບແດ່ເດີພີ່ນ້ອງເດີ. ນີ້ກໍເພິ່ນວ່າ ເວົ້າລົດທີ່ຊິມາເຮັດໃຫ້ນີ້ກະ ເພິ່ນໃຫ້ສາວໂບນີ້ລ້ຽງເຂົ້າ ລ້ຽງເຂົ້າ ແລ້ວຕອນນີ້ນະ ສາວໂບນະມີແຕ່ອອກນາ ແລະເຂົ້າສາວໂບນະຢູ່ນາ ເຂົ້າຢູ່ເຮືອນນະບໍ່ມີພີ່ນ້ອງເອີຍ. ກໍຄືຍາມມື້ເຊົ້າສາວໂບອອກນາ ອອກນາກໍຄືໄປກິນຢູ່ນາເນາະຊ່ວງນີ້ ແລະທ່ານໝໍດວງຕານະຊິໝ່າເຂົ້າໃຫ້ສາວໂບພີ່ນ້ອງ ໝ່າເຂົ້າ ແລະຊິໜຶ້ງເຂົ້າສອງຫວດ ສອງຫວດ ແລະຄຸນໝໍດວງຕານີ້ຊິໜຶ້ງໃຫ້ ແລ້ວກໍສາວໂບກໍຊິຊື້ໝູ ຊື້ໝູອີກຈັກໂລສອງໂລ ແລ້ວກໍຊິຕຳໝາກຫຸ່ງແດ່ ໄປສູ່ເຂົາເຈົ້າກິນໃນຊ່ວງເພນນະພີ່ນ້ອງ. ແຕ່ເຮົາກໍບໍ່ຮູ້ວ່າແນວໃດເນາະ ກໍວ່າຊິເອົາຕຳຫຸ່ງກັບລາບໝູນີ້ແຫຼະພີ່ນ້ອງ ຫຼັກໆກໍຄືຊິເອົາອອກໄປສູ່ເຂົາເຈົ້າກິນ ກໍເປັນເຂົ້າເພນທີ່ເຂົາເຈົ້າມາເຮັດທາງຫັ້ນນະພີ່ນ້ອງ. ແນວໃດກໍຢ່າລືມເດີ ຜູ້ໃຫຍ່ໃຈດີ ຢ່າລືມຊ່ອຍເຫຼືອສາວໂບແດ່ເດີພີ່ນ້ອງເອີຍ. ຈັກຊິເຮັດແນວໃດເນາະ ໂທ ໂທລະສັບກໍມີແຕ່ຄ້າງກັບຄ້າງ ພີ່ນ້ອງເອີຍ. ແຮ່ງກໍດຽວນີ້ແຮ່ງກໍແບບເປັນໜັກເຂົາ ຈົນຊິເຮັດຫຍັງບໍ່ໄດ້ແລ້ວ ໂທລະສັບກໍນີ້ ກຸ້ມໃຈແຮງ. ມື້ເຊົ້ານີ້ກໍໄປສັ່ງ ວ່າຊິໄປຮ້ານເຂົາ ວ່າຊິໄປສັ່ງເຄື່ອງອາໄຫຼ່ໂທລະສັບແຫຼະພີ່ນ້ອງ ວ່າຊິເອົາມາສ້ອມ ໄປແລ້ວກໍຮ້ານເຂົາປິດ ພີ່ນ້ອງເອີຍ ແລ້ວກໍບໍ່ໄດ້ສ້ອມຄືເກົ່າ ກໍໂງ່ມາຄືເກົ່າ. ໂອ້ຍ ຈະແມ່ນຍາກ ມີແຕ່ເລື່ອງວຸ່ນໆເລີຍປີນີ້ ພີ່ນ້ອງເອີຍ. ກໍແນວນີ້ແຫຼະພີ່ນ້ອງເອີຍ ມາເວົ້າໃຫ້ຜູ້ໃຫຍ່ໃຈດີຟັງເນາະ ເພາະວ່າສາວໂບນີ້ມີແຕ່ເວົ້າລົງທາງເຟສບຸກ ທີ່ສາວໂບຂໍຄວາມຊ່ວຍເຫຼືອນີ້ເນາະ ທາງຢູທູບສາວໂບບໍ່ທັນໄດ້ລົງເນາະ. ກໍມື້ນີ້ກໍໂທລະສັບກໍຄ້າງດູແດ່ ຄ້າງຖີ່ໆໆໆ ເຂົາເລີຍແບບຈົນຊິໃຊ້ບໍ່ໄດ້ເລີຍດຽວນີ້ນະ ມັນແບບສາຫັດແຮງ ໂທລະສັບກໍດີ. ແຕ່ກໍຊິໃຊ້ມັນໄປຈົນເຖິງວິນາທີສຸດທ້າຍພຸ້ນແຫຼະພີ່ນ້ອງ ຈົນກວ່າມັນຊິນອກຄາມືເນາະ ຈັ່ງວ່າກັນ ຈັກຊິເຮັດແນວໃດລະ ມັນບໍ່ມີເດ້ເນາະພີ່ນ້ອງ ບໍ່ທັນມີເຄື່ອງໃໝ່ເນາະ ຄັນມີເຄື່ອງໃໝ່ກໍຍັງວ່າ ແນວນີ້ແຫຼະພີ່ນ້ອງເອີຍ ກໍຄືຕາມນີ້ເນາະ ກໍຄືມື້ອື່ນນີ້ວັນເສົາ ກໍຄືຕັ້ງແຕ່ 9 ໂມງໄປເນາະ ເຮົາຊິເລີ່ມໄປເຮັດທາງ ແລ້ວກະດຽວກະຄັນໂທລະສັບບໍ່ຕາຍເນາະ ຍັງໃຊ້ງານໄດ້ ສາວໂບກະຊິຖ່າຍອັບເດດໃຫ້ເບິ່ງອີກເທື່ອໜຶ່ງເນາະພີ່ນ້ອງ ວ່າເຮົາລົງພື້ນທີ່ກັນຊິເປັນແນວໃດເນາະ ລົດຊິເຮັດແນວໃດ ແປງແນວໃດໃຫ້ເຮົາເນາະພີ່ນ້ອງ. ກະຄລິບນີ້ກະຊິໄດ້ຂໍຈົບລົງພຽງເທົ່ານີ້ເດີພີ່ນ້ອງເດີ. ຂອບຄຸນ ຂອບຄຸນສູ່ໝ່ອງສູ່ບ່ອນທີ່ເຂົ້າມາຮັບເບິ່ງຮັບຊົມ. ພໍ້ກັນໃໝ່ຄລິບໜ້າພີ່ນ້ອງ. ສະບາຍດີ.